ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະຈະຊື້ເຄື່ອງຊື້ຂອງໄປໃຫ້ລຸງທີ່ຢູ່ອາໄສຄົນດຽວຫັ້ນເດ້ເນາະພີ່ນ້ອງເນາະ. ເຊິ່ງເງິນຈຳນວນນີ້ກະເປັນເງິນຂອງແມ່ຢູ່ຈັງຫວັດສະກົນນະຄອນເນາະພີ່ນ້ອງ. ເຊິ່ງມື້ຄືນນີ້ເພິ່ນກະໄດ້ໂອນເຂົ້າມາ 1000 ບາດເນາະ. ທາງແມ່ເພິ່ນກະບອກວ່າ ຢາກໃຫ້ບ່າວພອນນີ້ຊື້ພວກຜ້າບັດ ຊື້ພວກມຸ້ງ ຊື້ພວກເກີບ ຊື້ພວກເຂົ້າໄປໃຫ້ເພິ່ນເນາະພີ່ນ້ອງເນາະ. ແຕ່ວ່າຂອງຈຳພວກນີ້ທາງບ່າວຍາເນາະ ທາງຊ່ອງບ່າວຍາເພິ່ນຈະຊື້ເນາະພີ່ນ້ອງ. ບ່າວພອນກໍເລີຍປ່ຽນເນາະ ບ່າວພອນກໍເລີຍປ່ຽນຊື້ເປັນພວກອັນນ່າ ຊູລົດ ເກືອ ໝາກເຜັດ ກະທຽມ ນ້ຳຕານ ແລ້ວກະພວກໄຟສາຍ ແລ້ວກະພວກນ້ຳດື່ມ ແລ້ວກະຂະໜົມ. ສ່ວນເງິນທີ່ເຫຼືອນະພີ່ນ້ອງ ເງິນທີ່ເຫຼືອບ່າວພອນກໍຈະມອບໃຫ້ເພິ່ນເລີຍນະພີ່ນ້ອງ. ເພາະວ່າລຸງຄົນນີ້ນະ ເພິ່ນນີ້ກະບໍ່ມີລູກບໍ່ມີຫຼານນະພີ່ນ້ອງ. ເຄີຍມີເມຍແຕ່ກ່ອນແຕ່ກີ້ ແຕ່ເມຍເສຍເນາະ ເພິ່ນກໍເລີຍຢູ່ຄົນດຽວມາຕະຫຼອດເນາະພີ່ນ້ອງ. ແຕ່ກ່ອນແຕ່ກີ້ລຸງຄົນນີ້ກໍໄປຫາອາໄສຢູ່ນຳປ່າຫຼາຍເດືອນທີ່ຜ່ານມາເນາະ. ແລ້ວກະທາງນາຍບ້ານເພິ່ນກະສົງສານເນາະພີ່ນ້ອງ ກໍເລີຍເອີ້ນເພິ່ນເຂົ້າມາໃນບ້ານເນາະ. ເອີ້ນເຂົ້າມາໃນບ້ານແລ້ວເພິ່ນກະເລີຍມາປຸກກະທ່ອມຢູ່ຕີນບ້ານເນາະພີ່ນ້ອງ. ອຸປະກອນສ້າງກະທ່ອມກະເປັນອຸປະກອນທີ່ເພິ່ນຜູ້ແຫຼະສ້າງກະທ່ອມຢູ່ໃນປ່າໃນດົງ ແລ້ວເພິ່ນກະແບກມາເນາະພີ່ນ້ອງ. ໂອເຄເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວອັນນ່າ ເຂົ້າໄປມອບເຄື່ອງມອບຂອງໃຫ້ທາງລຸງກັນເລີຍເນາະ. ເຊິ່ງມື້ວານນີ້ກະໄດ້ມາຫາເພິ່ນຊ່ວງແລງໆ ມາເປັນຄັ້ງທີສອງພີ່ນ້ອງເອີຍ. ສະບາຍດີລຸງ. ສະບາຍດີ ສະບາຍດີລຸງ. ໂອ້ ໂອ້ ມີຫຍັງມາຕ້ອນເດ້ເນາະ? ກະມີຫຼາຍໆຢ່າງຢູ່ລຸງເອີຍ. ໂດຍ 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 ໂດຍ. ນ້ຳດື່ມ ຂອບຄຸນ ຂອບຄຸນ. ແລ້ວກະພວກກະທົງກະທຽມ ສະບົງສະບູ ໂດຍ ໂດຍ ແຟບ ໂດຍ ໂດຍ ຢູ່ໃນນີ້ເດີ. ໂດຍ ໂດຍ ຂອບໃຈ ຂອບໃຈ ຂອບໃຈລູກເອີຍ. ເຈົ້າກະໃຊ້ລະວ່າພວກແຟບພວກສະບູ? ໃຊ້ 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 ແປງສີຟັນ ມັນບໍ່ມີແນວຊື້ເລີຍ ບໍ່ມີ ທໍ່ນີ້ແຫຼະ ທໍ່ລູກມາໃຫ້ແຫຼະ ມັນບໍ່ມີເດ້. ອັນນີ້ໄຟສາຍ ເຈົ້າບໍ່ໄດ້ມີບໍ່? ໂດຍ ໂດຍ ອັນນີ້ຂະໜົມເດີ. ໂດຍ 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 ໂດຍ. ເອົາເນາະພີ່ນ້ອງ ກະຄືເງິນຈຳນວນນີ້ກະເປັນເງິນຂອງແມ່ຢູ່ທາງສະກົນນະຄອນເນາະພີ່ນ້ອງ 1000 ບາດເນາະ. ເຊິ່ງເພິ່ນກະໄດ້ໂອນມາມື້ຄືນນີ້ເນາະພີ່ນ້ອງ. ບ່າວພອນກະໄດ້ຊື້ເບິດໄປ 430,000 ກີບເນາະ. ໂດຍ ກະເຫຼືອຢູ່ນຳບ່າວພອນ 200,000 ເນາະພີ່ນ້ອງ. ບ່າວພອນກະຈະມອບໃຫ້ທາງລຸງສົມ. ໂດຍ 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 ໂດຍ. ຊື່ໃດກໍ? ສາທຸ ສົມ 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 ຈ້າ ຈ້າ. ອ່ະ ນະພີ່ນ້ອງ ນີ້ເດ້ ສາທຸ. ເງິນທີ່ເຫຼືອຈາກນີ້ແຫຼະ ເງິນຂອງແມ່ສະກົນນະຄອນເນາະ ມອບໃຫ້ 200,000 ເຫຼືອ. ໂດຍ ໂດຍ ສາທຸ. ຢູ່ດີມີແຮງ ເຈັບຢ່າໄຂ້ຢ່າໄດ້ ໄຂ້ຢ່າມີ ແຕ່ນີ້ຕໍ່ໄປໃຫ້ອາຍຸໝັ້ນຍືນເດີ ໝັ້ນຍືນເດີລູກເອີຍ. ໂດຍ ກະຄືທາງແມ່ສະກົນນະຄອນນີ້ເນາະພີ່ນ້ອງ ເພິ່ນກະນີ້ແຫຼະ ຢາກໃຫ້ອັນຊື້ໂຕນີ້ນະ. ໂດຍ ໂດຍ ພວກຜ້າບັດ ພວກມຸ້ງ ແຕ່ວ່າທາງຊ່ອງບ່າວສັນຍາເພິ່ນຈະເປັນຄົນຊື້ມາໃຫ້ເນາະ. ບ່າວພອນກໍເລີຍຊື້ຈຳພວກນີ້ເນາະ. ໂດຍ ໂດຍ ນີ້ເດ້ນີ້ 200,000 ອັນນີ້ເງິນກະເກັບໄວ້ 200,000 ນີ້. ໄຟສາຍ ດີໃຈນຳເນາະ. ໂດຍ ໂດຍ ໂດຍ. ໄດ້ສິ່ງຂອງ ແລ້ວກະໄດ້ເຄື່ອງປຸງອາຫານ. ສະຫຼຸບແລ້ວພໍ່ໃຫຍ່ສົມ ໂດຍ ໂດຍ ຍັງຂາດອີ່ຫຍັງບາດນີ້? ໂຢ ເຮືອນຊານບ້ານຊ່ອງນີ້ແຫຼະ ມັນບໍ່ມີນີ້ ໂຕຍຕາມມາລີໝູ ໂຕນີ້ແຫຼະໜັກ ກັບບ່ອນຢູ່. ໂດຍ ໂອ້ ໂຕນີ້ແຫຼະທຸກເລຍລໍໄດ້ ເຂົ້າກິນນີ້ກໍພໍແໜງແພງ ບໍ່ມີນ້ຳມັນຊື້ເຂົ້າກິນ ມັນບໍ່ມີເງິນຊື້ນີ້ ເຂົ້າສົມກໍໄດ້ລຸງ. ແຕ່ວ່າອັນລຸງສົມນີ້ກໍ ຖ້າວ່າມີຢາສີຟັນກັບແປງສີຟັນກໍຖູເນາະ. ໂດຍ ໂດຍ ມັນບໍ່ມີນີ້ ກໍຄືນີ້ແຫຼະ ໄດ້ຊື້ສະບູໄດ້ແຟບມາ. ໂດຍ ໂດຍ ຢູ່ໃນຫັ້ນເນາະ. ໂດຍ ກໍຈັ່ງໃດກໍສູ້ໆຕໍ່ໄປເດີລຸງເດີ. ໂດຍ ໂດຍ ໂດຍ. ອາຫານການກິນນີ້ກະບໍ່ຄ່ອຍມີເນາະ. ໂດຍ ມັນບໍ່ມີເດ້ ອາຫານການກິນນີ້ ໂອ້ຍ ມັນບໍ່ມີແນວຊື້ ມັນບໍ່ມີເງິນນີ້ແຫຼະລູກເອີຍ ເສຍດາຍ. ມັນທຸກມັນຍາກເລຍລໍເດ້ຕົວເອງ. ໂອ້ ໂດຍ ກວ່າໝູ່ ຕ່ຳກວ່າໝູ່ເລຍລໍ ບໍ່ມີບ່ອນປຽບນະ. ນອກຈາກຫັ້ນລະບໍ່ມີບ່ອນປຽບເລີຍ ລູກນີ້ກໍນະ ມັນເປັນອັນນັ້ນ. ຜູ້ອື່ນໄກ່ຍັງບໍ່ພໍໄດ້ກິນ ພໍໄດ້ຢູ່ ເຂົາກໍໄດ້ ເຂົ້ານ້ຳກໍບໍ່ມີ ອັນນີ້ບໍ່ມີແນວ ນາກໍບໍ່ມີແນວເຮັດ ບໍ່ມີດິນດອນ ບໍ່ມີນາ. ລຸງສົມນີ້ບໍ່ເຄີຍມີລູກບໍ່? ບໍ່. ຫາກເຄີຍມີເມຍເນາະ? ເມຍມີ ຕາຍແລ້ວ ແຕ່ດົນແລ້ວ ຕັ້ງ 20 ກວ່າປີແລ້ວ ແຕ່ຜ່ານມານະ. ເອົາກັນຈັກປີຈັ່ງໄດ້ເມຍ? 9 ມື້ 9 ປີ. 9 ປີ. ໂດຍ ໂດຍ ເພິ່ນກໍເສຍ ເພິ່ນບໍ່ມີລູກນຳກັນ. ເອີ ໂດຍ ໂອ້ ມັນບໍ່ມີເດ້. ພໍ່ແຮ່ງຕາຍບໍ່ຈັກເລີຍ ຕັ້ງແຕ່ເກີດ ພໍ່ບໍ່ເຫັນພໍ່. ແມ່ນີ້ ເອີຍ ຫວ່າງ 20 ກວ່າປີນີ້ ຫຼື 15 ປີນີ້ແລ້ວຕາຍຫັ້ນນະ. ໂດຍ. ບໍ່ໄກໆດອກ ອັນນີ້ຍັງໄກຢູ່ ມັນເປັນອັນນັ້ນ. ແຕ່ວ່ານ້ຳໃນນີ້ໄປອາບຢູ່ໃສພໍ່ໃຫຍ່? ນີ້ແຫຼະ ຫ້ວຍນີ້ເດ້ ຫ້ວຍນີ້ ນີ້ ຫ້ວຍຕັງຫວາຍນີ້ແຫຼະ. ໂດຍ. ມັນໄກນີ້ ລົດມັນກໍນີ້ 30 ແມັດນີ້ໄປ 40 ແມັດນີ້ແຫຼະ ລູກເອີຍ ຈະເຮັດໄດ້. ພໍ່ນີ້ມັນຕ່ຳມາລີກວ່າໝູ່ແຫຼະ ບໍ່ມີບ່ອນປຽບທຽບນະ ນອກຈາກນັ້ນ. ເວລາຝົນຕົກນີ້ກໍປຽກໝົດແລ້ວເນາະ. ປຽກໝົດແລ້ວ ກະເປົາມຸງອີ່ຫຍັງກໍໄດ້ ໂຄໝູຈົນບໍ່ມີອີ່ຫຼີ ຕ່ຳມາລີລໍ. ທາງແມ່ເພິ່ນກໍວ່າໃຫ້ຊື້ອັນນີ້ແຫຼະເນາະພີ່ນ້ອງ ແຕ່ວ່າ ໂດຍ ໂດຍ. ທາງຊ່ອງບັດສັນຍາເພິ່ນຈະຊື້ ບໍ່ພອນກໍເລີຍປ່ຽນຊື່ຂອງພວກນີ້ເນາະ. ໂດຍ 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 ໂດຍ. ນ້ຳກໍແພັກໜຶ່ງນີ້ ສະບູ ຄົບໝົດແລ້ວ ເພິ່ນຊື້ໃຫ້ ຫົວແບັດກໍມີນີ້ ຂະໜົມນີ້ກໍມີນີ້ ເອົາ. ກໍຄືງົບຈຳນວນຊື້ນີ້ເບິດ 430,000 ກີບ. ໂດຍ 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 ໂດຍ. ພໍ່ພັນໜຶ່ງນະ. ໂດຍ ໂດຍ. 600,000. ໂດຍ ໂດຍ. 30,000 ກີບ. ໂດຍ ໂດຍ. ແລ້ວກໍຫັກຄ່າທຳນຽມ 10 ບາດ. ໂດຍ ໂດຍ. ເນາະ. ໂດຍ ໂດຍ. ກະທັງເຈົ້າກະນີ້ແຫຼະເນາະ. ໂດຍ. ກະຍັງບໍ່ທັນມີເຮືອນຊານເນາະ. ໂດຍ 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 ຍັງບໍ່ທັນມີເຮືອນຊານນີ້ແຫຼະລູກ. ທີ່ດິນກໍບໍ່ມີ. ບໍ່ມີທີ່ດິນກໍໄດ້. ມັນບໍ່ມີ. ຄັນມີທີ່ດິນກໍຍັງວ່າມີເຮືອນມີຊານຂອງຕົວເອງກໍຂາຍຢູ່ໄດ້ເນາະ. ໂດຍ ໂດຍ ໂດຍ. ອັນນີ້ເນາະພີ່ນ້ອງ ມັນບໍ່ມີອີ່ຫຼີລໍໄດ໋ນີ້. ໜ້າສົງສານເພິ່ນຫຼາຍໆ. ເວລາຝົນຕົກໜັກໆນີ້ ພໍ່ເຖົ້າໄປຊົນຢູ່ໃສ ຕະຫຼາດ? ນີ້ແຫຼະ ຢູ່ຕະຫຼາດເຮືອນເພິ່ນນີ້ແຫຼະ ຂໍແຫຼະ ວ່າເຂົ້ານອນນີ້ເດີ ນອນລູກເອີຍ ວ່າ ເພິ່ນກໍໄດ້ ເພິ່ນກໍບໍ່ໄດ້ອັນນັ້ນດອກ. ເພິ່ນກໍດີເນາະ. ໂດຍ ໂດຍ ຕອນເຊົ້າມາແລ້ວກໍອອກມາ ມາໜຶ້ງເຂົ້າຢູ່ນີ້. ຖ້າເວລາປົກກະຕິກໍມາຢູ່ນີ້ເນາະ. ໂດຍ ໂດຍ ມື້ບໍ່ໄດ້ຝົນຕົກກະບໍ່ປົບຢູ່ນີ້ ນອນຢູ່ນີ້ ນັ່ງຢູ່ນີ້. ຖ້າບໍ່ໄດ້ຝົນຕົກກໍປົບເຂົາແລ້ວ. ປົບເຂົາ ພຸ້ນຢູ່ຕະຫຼາດພຸ້ນ ມັນແຫ້ງ ຄັນມື້ບໍ່ແຫ້ງກໍອົດຢູ່ນີ້ແຫຼະ. ມັນເຂົ້າຄູ່ມື້ຄູ່ມື້ກໍບໍ່ຢາກໄດ້ທັງໝົດເຮືອນເຂົາ ເຂົາກໍພັດມີຜີແດ່ຈັກໜ້ອຍ ຕົວເອງພັດບໍ່ໄດ້ມີຜີ ຄົນຜູ້ດຽວ. ກະທາງຊຸມເຮົາກັບທີມງານກະນີ້ແຫຼະເນາະພີ່ນ້ອງ ກະຊ່ອຍເຫຼືອເພິ່ນເບື້ອງຕົ້ນໄປກ່ອນ. ໂດຍ ໂດຍ. ເນາະ. ໂດຍ ໂດຍ. ເບື້ອງຕົ້ນເບິ່ງຫຍັງໄປກ່ອນ. ໂດຍ. ຖ້າວ່າມີຜູ້ໃຈດີແບບຊື້ດິນຊື້ດອນ ຫຼືວ່າເຮັດເຮືອນກະຍິນດີຫຼາຍໆນະພີ່ນ້ອງ. ໂດຍ ໂດຍ. ກະຈະທຳໜ້າທີ່ເປັນສະພານບຸນໃຫ້ເນາະ. ໂດຍ ໂດຍ. ໃຈ ສາທຸ ກະຢາກໃຫ້ເພິ່ນແບບມີທີ່ມີທາງ ມີເຮືອນຫຼັງນ້ອຍໆເນາະ. ໂດຍ ໂດຍ. ເປັນຂອງຕົວເອງ. ໂດຍ. ເພາະວ່າຊ່ວງນີ້ກໍເຂົ້າໜ້າຝົນນະ. ບໍ່ ອັນພໍ່ໃຫຍ່ ອັນຊ່ວງຫຼາຍເດືອນກ່ອນຢູ່ໃນປ່າເນາະ. ໂດຍ ຢູ່ໃນປ່າ ເລີຍພໍ່ບ້ານບ້ານນີ້ເອີ້ນເຂົ້າມາ ມາໃຫ້ຢູ່ ແລ້ວມາປູກຟາມຢູ່ນີ້ນະ. ແຕ່ຫັ້ນມາຕັ້ງ 20 ກວ່າວັນແລ້ວ ເດືອນໜຶ່ງແລ້ວ ປະມານເດືອນໜຶ່ງເຂົ້າມາຢູ່ນີ້. ອໍ. ເພິ່ນກໍຂົນຂວາຍໃຫ້. ເພິ່ນກໍບໍ່ມີແນວຊິໃຫ້. ເພິ່ນກໍບໍ່ມີແນວຊ່ອຍເນາະ. ໂດຍ ໂດຍ. ແລ້ວພໍ່ໃຫຍ່ ອັນຢູ່ປ່າຢູ່ດົງກໍແບບນີ້ແຫຼະ ອຸປະກອນນີ້ແຫຼະເນາະ ຫຸບມາເນາະ. ໂດຍ ໂດຍ ຕົວນີ້ແຫຼະ ອຸປະກອນຕົວນີ້ແຫຼະ ຢູ່ພຸ້ນກໍໄດ້ ພີ່ນ້ອງ. ອັນອຸປະກອນທີ່ເພິ່ນຢູ່ໃນປ່າຫັ້ນແຫຼະ ເພິ່ນເຮັດ ເພິ່ນກໍແບກມານີ້. ໂດຍ. ແມ່ນເບິດນີ້ເນາະ. ແບກມາ. ເຈົ້າຢູ່ຫຼາຍເດືອນແລ້ວເນາະ ເກືອບປີພຸ້ນແລ້ວເນາະ. ບໍ່ 3 ເດືອນຢູ່ປ່າພຸ້ນ. 3 ເດືອນ. ໂດຍ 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 ຂໍກິນຄືເກົ່າຫັ້ນແຫຼະ ຂໍກິນແລ້ວມັນບໍ່ມີນີ້ ໄປຫາຂໍ ເທື່ອບາງບ່ອນກໍບໍ່ໄດ້ກິນກໍມີ ນອນ ກິນແຕ່ນ້ຳ ເອົ້າ ເທົ່ານັ້ນນະ. ບາງມື້ກໍກິນໝາກມ່ວງບໍ່? ໂດຍ ໂດຍ ອັນນີ້ຍາມໝາກມ່ວງອອກນີ້ ໃຜກິນໝາກມ່ວງ ກັບເຂົ້າກໍມີ ມື້ບໍ່ໄດ້ເຂົ້ານີ້ກໍກິນໝາກມ່ວງນີ້. ໂອ້. ກໍອີ່ມໄປ ໄດ້ລະຫວ່າງມື້ໜຶ່ງ ເວົ້າແລ້ວກໍໄດ້. ຢ້ານມັນລົງທ້ອງກິນຫຼາຍແລ້ວລະ ຢ້ານມັນອັນນັ້ນນະ. ຢ້ານເຈັບທ້ອງເນາະ. ໂດຍ ໂດຍ ຢ້ານເຈັບທ້ອງຫັ້ນແຫຼະສ່ວນຫຼາຍ. ຖ້າວ່າມື້ບໍ່ມີໝາກມ່ວງເດ້ ຈະເຮັດແນວໃດ? ມື້ບໍ່ມີໝາກມ່ວງກະໄປຂໍກິນເຂົ້າໃນເຮືອນນີ້ ຂໍໃຫ້ແດ່ປັນໜຶ່ງ ເຂົາກະໃຫ້ປັນໜຶ່ງ. ໂອ້. ເທົ່ານັ້ນນະ. ຄືໄດ້ຍິນຂ່າວໃນບ້ານວ່າ ບາງທີກໍໄປຂໍເຂົ້າອັນຄົນລ້ຽງງົວແມ່ນບໍ່? ແນວນັ້ນແຫຼະ ຢູ່ພຸ້ນຫັ້ນນະ. ເຂົາກໍຢາກປົບນະ ຢາກອັນນັ້ນນະ. ເຂົາຢ້ານ. ຫາກເຂົາຈື່ ເຂົາຈື່ ເຂົາປັນໃຫ້. ມັນຫິວເນາະ. ໂດຍ ໂດຍ ມັນບໍ່ຈັກອັນນັ້ນນະ ຫາກຢ້ານເຂົາ ໂອ້ຍ ເອີ້ນເຂົາເບິ່ງບໍ່ຄັກ ເຂົາຢາກປົບນະ. ເອົາ ອົດໃຈວ່າ ໄດ້ເສຍກໍໄດ້ ຂໍກິນແດ່ເຂົ້າວ່າ ບໍ່ມີແນວກິນເດ້ວ່າ ບໍ່ມີເຂົ້າເດ້ວ່າ ບໍ່ມີອາຫານຫຍັງເດ້ວ່າ ອັນນີ້ນີ້ເຂົ້າ ເຂົາປັນໃຫ້ສ່ຳແຂນນີ້ ບາງເທື່ອກໍໄດ້. ໂດຍ ໂດຍ ນັ້ນດອກ. ຂໍເລື້ອຍໄດ້ເນາະ. ໂດຍ. ຫິວເນາະ. ຫິວເດ້. ຍາມເຂົາໄປໃຫ້ດຳນາກໍໄປດຳບໍ່? ໄປດຳກະໂຕເອງ ມັນອັນນັ້ນບໍ່ຢາກເຫັນຮຸ່ງແລ້ວ ມັນຢາກມົວຕາ ດຳກະບາງເທື່ອກະຖີ່ ບາງເທື່ອກະຫ່າງນະ ມັນບໍ່ຖືກສະເປັກເຂົາ. ໂດຍ. ດຳ 10 20 ພັນເນາະ. ເທົ່ານັ້ນເດ້ ເພິ່ນບໍ່ໃຫ້ຫຼາຍເດ້ ເຮົາບໍ່ທັນເຂົາເດ້ ອັນເຮັດທັນກາລະເວລາຫັ້ນຫຼາຍເຂົາໃຫ້. ໂອ້. ເປັນຫັ້ນນະ ເທື່ອ 50 60 ນີ້ແຫຼະ ຫຼາຍບໍ່ຫຼາຍດອກ ແຖວນີ້ເຂົາຈ້າງນັ້ນນະ. ເຂົາກໍບໍ່ມີເງິນຫຼາຍ ມັນເປັນອັນນັ້ນເນາະ. ເນາະ ບາງຢ່າງນີ້ກໍຊ່ອງບ່າວນ້ອຍກໍຊື້ອາຫານມາໃຫ້ເພິ່ນເນາະພີ່ນ້ອງ ໝາກຕຸງໝາກແຕງ ເຂົ້າປຸ້ນເນາະ. ພໍ່ໃຫຍ່ກໍຊິໄດ້ແບບບໍ່ໄດ້ກິນໝາກມ່ວງແທນເຂົ້າແລ້ວພີ່ນ້ອງບັດນີ້. ໂດຍ ໂດຍ. ແລ້ວກໍທາງຊ່ອງບ່າວສັນຍາກໍກຳລັງມາເລື້ອຍໆຢູ່ເນາະພີ່ນ້ອງເນາະ. ໂດຍ ໂດຍ. ກະຈັ່ງໃດກະສູ້ໆຕໍ່ໄປເນາະ. ໂດຍ. ກະເລື່ອງເຄື່ອງເລື່ອງຂອງນີ້ກະບໍ່ທັນຢາກແບບວ່າຢາກຊື້ໃຫ້ເພິ່ນຫຼາຍປານໃດເນາະພີ່ນ້ອງ. ພວກຜ້າຫົ່ມອີ່ຫຍັງບໍ່ນັ້ນນະ ເພາະວ່າເຮືອນເບິ່ງຫັ້ນນະ ເຮືອນສະພາບເຮືອນເພິ່ນ ໃນໃຈກະຢາກໃຫ້ເພິ່ນມີເຮືອນເປັນຂອງເຈົ້າຂອງ. ໂດຍ. ຈັ່ງຊິໄດ້ແບບນັ້ນນີ້. ໂດຍ ໂດຍ. ເນາະ. ໂດຍ. ອັນນີ້ກໍຄືວ່າລະຮຸບໄປຮຸບມາກໍມີແຕ່ວ່າຊ່ອຍເຫຼືອນີ້ແຫຼະ ພວກເບື້ອງຕົ້ນກ່ອນເນາະ. ໂດຍ ໂດຍ. ພໍ່ໃຫຍ່ກໍສູ້ຊົນມາຕະຫຼອດເນາະ. ໂດຍ ໂດຍ. ສູ້ຊົນໝົດເທົ່ານັ້ນແຫຼະ ໂຕເອງກໍໄດ້ ມັນບໍ່ມີເດ້ ຄິດມາແນວໃດກໍບໍ່ມີແຫຼະ ໝົດເທົ່ານັ້ນ. ພໍ່ໃຫຍ່ເອົາເມຍນີ້ 9 ປີແລ້ວເມຍເສຍ. ໂດຍ. ເພິ່ນເປັນຫຍັງພໍ່ເຖົ້າ? ຕາຍ ເພິ່ນອັນນັ້ນ ປ່ວຍ ເຈັບທ້ອງ ປ່ວຍ. ເປັນມະເຮັງຕັບບໍ່? ບໍ່. ທ້ອງຕຶງ. ເອີ. ທ້ອງໄຂ່ແມ່ນບໍ່? ໂດຍ ໂດຍ. ເພິ່ນເປັນມະເຮັງແຫຼະແມ່ເຖົ້າ. ຢ້ານເປັນມະເຮັງແຫຼະ ຢ້ານນັ້ນນະ. ແຕ່ຫັ້ນມາກໍ 10 ປີແຫຼະ ແຕ່ຕາຍມາຫັ້ນ. 10 ປີແລ້ວຢູ່ ຫາກເພິ່ນກໍບໍ່ໄດ້ມີມູນມີມັງຫຍັງໃດ. ມີຫຍັງໃດ. ໂດຍ ໂດຍ ຢູ່ສອງຕໍ່ສອງຫັ້ນແຫຼະ. ເພິ່ນບໍ່ໄດ້ລູກ ເພິ່ນເປັນຕາໂກງບໍ່ພໍ່ເຖົ້າ? ຕາໂກງ. ໂອ້. ເອົາຄົນຕາໂກງ ໜຶ່ງກໍຄົນແກ່ແດ່ ຄົນແກ່ກວ່າຂ້ອຍ ເອົາອັນນັ້ນ ນັ້ນເນາະ ເພິ່ນຈຶ່ງມີໝົດຊີວິດກ່ອນ. ຄຳເພິ່ນມີລູກມີເຕົ້ານຳກັນກໍຍັງໂອເຄເນາະ. ໂດຍ ໂດຍ. ອັນນີ້ບໍ່ມີເລີຍ. ບໍ່ມີ. ເສື້ອຜ້າເພິ່ນກໍໄດ້ເນາະ. ດຽວຊ່ອງບ່າວສັນຍາເພິ່ນກໍຈະເອົາມາໃຫ້ເສື້ອຜ້າ. ໂດຍ ໂດຍ. ສາທຸແຫຼະ ເພິ່ນຊ່ວຍໄດ້ ມັນທຸກຈົນເລຍຫຼໍ ບໍ່ແມ່ນວ່າອັນນັ້ນ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ນີ້ໝາກມ່ວງແຫຼະ. ປັ້ນໝາກມ່ວງນີ້. ໂດຍ ໂດຍ. ບັດນີ້ກໍມີອາຫານແລ້ວ. ອັນນັ້ນບ່າວສັນຍາມາໃຫ້ ໄດ້ກິນແລ້ວເດ້ ກິນແລ້ວ. ໃຜເອົາມາໃຫ້? ບ່າວນ້ອຍບໍ່? ບ່າວນ້ອຍຫັ້ນ. ກິນປີ້ງໄກ່ກັບເຂົ້າ. ຊິມດູຂະໜົມນີ້ ໄດ້ກິນຈັກ ບໍ່ໄດ້ກິນຫຼາຍປີບໍ່ຈັກ. ໂດຍ ບໍ່ໄດ້ກິນແລ້ວ. ນ້ຳດື່ມເດີ. ເອີ. ເບິ່ງ ຂ້ອຍຊິບອກວິທີປອກນີ້ ເອົາມືສີກເອົາພໍ່ເຖົ້າ ນີ້ນະ ນີ້ ມັນຊິມີອັນແງ່ງໆ ອັນນີ້ນີ້ ສີກເລີຍ ຈັບເບິ່ງດູ ສີກມາຊີ້ນະ. ເອີ. ດຽວຊິບອກວິທີມັນ ລອງເບິ່ງ ນີ້ພໍ່ເຖົ້າ ນີ້ ນີ້ ນີ້. ເອີ. ຄືເພິ່ນບໍ່ເຄີຍແກະນະ. ເອີ. ໃຊ້ປາກຄົບເອົາ. ໝູ່ມຄຳດຽວໂລດ. ເຂົ້າໃຈບໍ່ພີ່ນ້ອງ ຄຳວ່າໝູ່ມ ໝູ່ມ ໝູ່ມຄຳດຽວ ພາສາພໍ່ຍັງໃຊ້ຢູ່ໄດ໋ ຄຳວ່າໝູ່ມ. ບາງຄົນຍັງໝູ່ມ ໝູ່ມກໍຄືກິນຄຳດຽວເລີຍ ໝູ່ມຄຳດຽວ. ຈັກມາແຕ່ໃສພາສາໂຕນີ້ເນາະ ຄຳໂຕນີ້ ມາຈາກພາສາອັນຂະມຸງຂະແມພຸ້ນບໍ່? ສີກ ບໍ່ແມ່ນ ບໍ່ແມ່ນ ນີ້ ນີ້ ມັນມີຂ້ຽວຢູ່ນະ ເຮົາກໍ ນີ້ເດ້. ໂອ້. ໝູ່ມຄຳດຽວ ຄືຊິຫິວເນາະພໍ່ເຖົ້າ. ກິນຈົນມັນອີ່ມພຸ້ນນີ້. ແຄ້ນເດ້ນ້ຳ ເອົານ້ຳ ຢ່າຈັບແຄ້ນ ນ້ຳນີ້ໄປຫາຫຍັງຢູ່ໃສ? ບາດານນີ້. ໂອ້ ບໍ່ຢາກໃຫ້ກິນປານໃດແຫຼະນ້ຳບາດານ. ນັ້ນແຫຼະ. ໂອ້ ເພິ່ນຍັງກິນແບບລຸ້ນເກົ່າຢູ່ພີ່ນ້ອງເອີຍ ຕຸກນ້ຳມັນເຄື່ອງເດ້ນີ້. ໂດຍ ໂດຍ. ຖືກຕອນພໍ່ຍັງນ້ອຍ ພໍ່ແມ່ກໍພາໃຫ້ກິນຢູ່ວ່າຊີ້ນີ້. ໂດຍ ໂດຍ ໂດຍ. ນີ້ເດ້ນີ້. ນ້ຳມັນເຄື່ອງ. ດຽວມັນເກົ່າແລ້ວມັນກໍບໍ່ໄດ້ຄິວດອກ ໂດຍ ອາດຈະມີສານເຄມີຢູ່ຂ້າງໃນນີ້. ໂດຍ. ແຕ່ພໍ່ຍັງນ້ອຍກໍ ພໍ່ແມ່ກໍໃຊ້ອັນນີ້ແຫຼະໃຫ້ກິນ. ໂດຍ. ໃຜຢາກກິນນ້ຳບາດານຕົ້ມກິນເດີພໍ່ເຖົ້າ. ໂດຍ ໂດຍ. ອັນໃດໝໍ້ກໍມີ ມີຢູ່ ໝໍ້ເກົ່າຫັ້ນແຫຼະ. ໝໍ້ກາ ການ້ຳຮ້ອນບໍ່ມີເນາະ? ບໍ່ມີ. ການ້ຳຮ້ອນ ແລ້ວກໍຈອກ ຈອກບໍ່ມີຈັກໃບເລີຍບໍ່? ບໍ່. ຖ້ວຍບ່ວງກໍບໍ່ມີ? ມີ. ບ່ວງສອງການ ຖ້ວຍສອງບາຍ ສາມ ທັງຖ້ວຍນີ້. ມາທະນະ ບ່າວສັນຍາເພິ່ນກໍຊິຊື້ມາຕາມຫຼັງໂຕນີ້ເນາະພີ່ນ້ອງ. ໂດຍ ໂດຍ ໂດຍ. ທາງເຮົາກໍໄດ້ປຶກສາກັນຢູ່ເນາະພີ່ນ້ອງວ່າ ໂດຍ ໂດຍ. ຜູ້ໃດຊ່ອງໃດແບບໃດນັ້ນໃດນີ້ກໍບໍ່ໄດ້ຊື້ຊ້ຳກັນເນາະ. ໂດຍ ໂດຍ. ກໍແບ່ງໜ້າທີ່ກັນນັ້ນນີ້. ຄວາມຝັນຂອງພໍ່ເຖົ້ານີ້ຢາກໄດ້ຫຍັງເປັນພິເສດ? ໂອ້ ຢາກໄດ້ເຮືອນນີ້ແຫຼະລູກ ໃຫ້ມັນມີ ບໍ່ໃຫຍ່ກໍຢ່າ ລະຫວ່າງ 5 ແມັດຄູນ 5 ແມັດກໍເອົາ. ແນວນັ້ນ ຢາກໄດ້ທີ່ດິນກັບເຮືອນເປັນພິເສດ. ໂດຍ ໂດຍ. ມາທະນະ ຄວາມຝັນເນາະ. ໂດຍ ໂດຍ. ຊິໄດ້ຫຼືບໍ່ບໍ່ຈັກ ຄັນເພິ່ນໃຫ້ໄດ້ໄດ້ ເພິ່ນບໍ່ໃຫ້ໄດ້ແລ້ວກະເສຍໄດ້ກໍຢູ່ແນວນີ້ແຫຼະ ເຊັມຊາມພໍໝົດຊີວິດພໍ. ເວົ້າແນວນັ້ນ ມັນບໍ່ມີແລ້ວຊິເຮັດໄດ້. ອາຍຸເຈົ້ານີ້ 50 ກວ່າ 55 ບໍ່ແມ່ນ 60 ບໍ່? ມຸງນີ້ແຫຼະ ມຸງ 55 ຫຼື 60 ນີ້ແຫຼະ. ເບິ່ງຂ້ອຍເດົາເນາະ ວ່າເພິ່ນບໍ່ຈື່ອາຍຸ ພໍເດົາໆ ບໍ່ຈື່ ຄົນວ່າຫັ້ນບໍ່ຢາກຈື່ເດ້ລູກເອີຍ. 50 ຍັງໜຸ່ມນະ. ເຈົ້າ ຂ້ອຍຢ້ານເຈົ້ານະ 60. ຢ້ານແມ່ນແຫຼະ 61 62 ຢ້ານແມ່ນຢູ່ ປະມານນີ້ລະ ປະມານນີ້ແຫຼະ. ຂ້ອຍກໍນຶກວ່າ ໂອ້ ດົນເຕີບແລ້ວໄດ້ຢູ່ນີ້ກໍໄດ້ ຢູ່ 62 63 ປະມານ 62 ນີ້ແຫຼະ. ໂດຍ ໂດຍ ໂດຍ. ເນາະ ໂດຍ 50 ນະບໍ່ແມ່ນແລ້ວ. ໂດຍ ແມ່ນແຫຼະ. ລູກເດົານັ້ນຊ່ຳນັ້ນແຫຼະ ກະເບິ່ງ ປະມານ 60. ໂດຍ. ແຕ່ວ່າພໍ່ບ້ານນີ້ກະເພິ່ນກໍເວົ້າວ່າເປັນນ້ອງ ເຈົ້າຫາເປັນນ້ອງເພິ່ນ. ໂດຍ. ພໍ່ບ້ານນະ 67 68 ເພິ່ນເວົ້າ 66 67 68. ເອີ ໝ່ອງນັ້ນແຫຼະ ຂ້ອຍລື່ນ ລາວລື່ນຂ້ອຍນະ ປະມານ ຫ້ວຍ ເຕີບໜຶ່ງແຫຼະເພິ່ນ ຈົນໄດ້ອຸ້ມປະມານນະ ຂ້ອຍລູກຍັງນ້ອຍ. ໂດຍ. ວ່າງານ ກ່ອນຊິຮູ້ກໍຄືນາຍບ້ານເພິ່ນແນະນຳມາແຫຼະເນາະພີ່ນ້ອງ. ໂດຍ ໂດຍ. ກ່ອນຊິຮູ້ກໍແນວນີ້ ຄືຊ່ວງນັ້ນທີ່ທາງທີມງານຊຸມເຮົາໄປຫາເລາະຊື້ດິນໃຫ້ນ້ອງເບີຍ. ໂດຍ. ແລ້ວກໍພໍດີນາຍບ້ານເພິ່ນມາເຫັນ ເພິ່ນກໍເລີຍແນະນຳມາ. ໂດຍ. ຈົນວ່າ 2 ເດືອນກວ່າໆ ຈັ່ງໄດ້ມາຫາເພິ່ນ. ໂດຍ. ເນາະ. ໂດຍ ໂດຍ. ເປັນໃດນອນກາງຄືນ ຍຸງຫຼາຍບໍ່? ຍຸງຫຼາຍເດ້ ບໍ່ມີມຸ້ງນີ້ ນອນອັນນີ້ແລ້ວ ເສຍໄດ້. ໂອ້ ຕາມມັນບໍ່ມີນີ້ແຫຼະ ເສຍໄດ້ ເອົາ ໄລ່ເອົາ. ອັນນີ້ກໍເພາະບັດເພິ່ນຊື້ໃຫ້ນີ້ກໍໄຄແດ່ ໄດ້ໂຕນີ້ ໄດ້ນຳໄປຖ່າຍກະ ບອກກີ້ ຂຸດເອົາ ຖ່າຍກໍໄດ້ ຂຸດເອົາເນາະ ຂຸດ ບໍ່ມີຫ້ອງນ້ຳເດ້. ຮຽງເບິ່ງດູຫາ ເອົາມາປະກອບເປັນຢູ່ບໍ່? ໂດຍ. ມັນເບິດແບັດຂໍສານຳຊາວບ້ານເດີ. ເອີ ເພິ່ນເອົາເງິນກໍໃຫ້ເພິ່ນ ບໍ່ມີ ມັນບໍ່ມີແລ້ວກໍຢ່າ. ຫົວໂຄມນະພີ່ນ້ອງ ໄດ້ຊື້ມາໃຫ້ເພິ່ນ ຫົວລະ 120,000 ພຸ້ນແຫຼະນີ້ນະ ສີຂາວ ຄັກ ສີຂາວ ຄັກ ບິກ ເປັນການລົດລົງ ມີສອງສະເຕັບ ມີກະພິບ ມີສາມສະເຕັບ ສາມສະເຕັບ ສະເຕັບຕົວໜຶ່ງສະຫວ່າງສຸດ ສະເຕັບ ໂດຍ ສະເຕັບທີສອງດຣອບລົງມາ ສະເຕັບທີສາມກະພິບ. ໂດຍ. ສາມສະເຕັບ. ກາຊ້າງຕົວນີ້ ໂດຍ ແບັດລິທຽມ ໄຟຄາດຫົວຊຸບເປີສະຫວ່າງ ລຸ້ນ ໂອ້ ຂອງໄທນະພີ່ນ້ອງ. ໂດຍ. ພໍໃຫ້ພໍ່ເຖົ້າແບບໄປເຍືອງນັ້ນນີ້ເນາະ. ເອົາ ໂດຍ ເຍືອງຖ່າຍເຍືອງຫຍັງ. ເຈົ້າເຄີຍມີຢູ່ບໍ່ສະຫົວໂຄມ? ມັນບໍ່ມີ ອັນນີ້ຊື້ມື້ນັ້ນກີ້ຢູ່ ໃນນີ້ໃນວານນີ້. ເພແລ້ວ ເພແລ້ວ. ດີແລ້ວທີ່ບ່າວພອນຊື້ມາໃຫ້ເພິ່ນເນາະ. ໂດຍ ໂດຍ. ນີ້ເດີ ອຸປະກອນສາກ. ເອີ ເອີ ສາກເປັນຢູ່ເນາະ. ໂດຍ. ດຽວມີ USB ບໍ່? ຫຍັງຕົວນີ້ ສາຍມັນ. ອໍ ຕົວນີ້ເປັນສາຍອັນນີ້ ສາຍຊຸບມັນ. ເອີ ແຊມມາສອງສາຍເບິ່ງ ສາຍບ່ອນສາກ ນີ້ ອັນນີ້ນັ້ນໃບມັນ. ອໍ ອໍ ເປັນໂຕຢ່າງດີເນາະພີ່ນ້ອງ. ໂດຍ ໂດຍ. ສາກໂທລະສັບກໍໄດ້ ເປັນພາວເວີແບັງ ນີ້ເດ້ຮູບນີ້ ຕໍ່ຈາກ USB ມາໂທລະສັບ. ດີໃຈບໍ່ພໍ່ໃຫຍ່? ໂອ້ ກໍດີໃຈແຫຼະ ໄດ້ຕົວນີ້ແຫຼະ ມັນຫຸ່ງບໍ່ ມັນໄປບໍ່ໄດ້ ລຳບາກກາກຳອີ່ຫຼີ ຕາພັດມົວຊ້ຳອີກ. ຕະກີ້ງຸ້ມເທົ້າໄປແລ້ວເນາະ. ໂດຍ. ເຂົາວ່າໄຟເສຍ. ຫົວໄຟເສຍ ມັນງຸ້ມເທົ້າແລ້ວ. ແຕ່ກ່ອນນະລຳບາກເນາະ. ລຳບາກນະ ລຳບາກ ແຕ່ກ່ອນນັ້ນລຳບາກອີ່ຫຼີ ດຽວນີ້ໄຄແດ່ ເພິ່ນມາເຈີອັນນີ້ວານນີ້ເພິ່ນກໍມາໃຫ້ ເພິ່ນມາຄູ່ມື້ນະ. ກໍຊິໄດ້ມາຄູ່ມື້ນັ້ນລະ. ໂດຍ ໂດຍ ໂດຍ. ເພາະວ່າເມື່ອວານນີ້ກໍໄດ້ເອົານ້ຳໃຈໃຫ້ເພິ່ນເນາະ. ໂດຍ ໂດຍ. ແຕ່ລະຊ່ອງກໍມີນ້ຳໃຈໃຫ້ເພິ່ນຢູ່. ໂດຍ. ເພາະເພິ່ນແບບວ່າຊື້ຢູ່ຊື້ກິນເນາະ. ໂດຍ ໂດຍ ໂດຍ. ມີເງິນຕິດຕົງຕິດໂຕຈັກສີ່ຫ້າແສນກໍຍັງດີ. ໂດຍ ມັນບໍ່ມີ. ແລະ ທາງພໍ່ໃຫຍ່ບໍ່ໄດ້ເປັນຫຍັງບໍ່ໃນຮ່າງກາຍ? ບໍ່. ແຂງແຮງເນາະ. ໂດຍ ໂດຍ ມັນເປັນແຕ່ມົວນີ້ ຕານີ້ມົວ. ຖອດແຕ່ຕາບໍ່? ໂດຍ ໂດຍ ຕາ. ນ້ອງຫັ້ນບໍ່ໄດ້ເປັນຫຍັງນະ ທ້ອງແທ້? ບໍ່ ໄຄແນ່ ຍັງແຂງແຮງຢູ່ເນາະ. ໂດຍ ໂດຍ. ໄປຫາເຮັດງານ ໄປຫາເຮັດວຽກໃນປ່າກໍຍັງໄດ້? ໄດ້ ພໍໄດ້ຢູ່. ເຮັດຄ່ອຍເຮັດຄ່ອຍທຳນີ້ແຫຼະ. ບໍ່ເຮັດຫຼາຍ ເຮັດເລັກນ້ອຍແລ້ວພໍ ເຮົາເມື່ອແລ້ວ ຢູ່ເຊົາ ນັ້ນນະ. ໂດຍ ເອົາແລ້ວເນາະພີ່ນ້ອງ ເຊິ່ງສຳລັບຄລິບນີ້ ທາງບ່າວພອນກໍຊິໄດ້ຂໍໂຕລ່ຳລາເພິ່ນກ່ອນເນາະພີ່ນ້ອງ. ໂດຍ ໂດຍ. ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ. ໂດຍ. ຈັ່ງຊິໄດ້ມາຢ້ຽມຢາມເພິ່ນໃໝ່ເນາະພີ່ນ້ອງເນາະ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ ໂດຍ ໂດຍ. ຊື່ສົມເນາະ. ໂດຍ ໂດຍ. ສົມຫຼືສົ້ມ? ສົມ ສົມ. ຮະ? ສົມ. ໝາກມ່ວງສົ້ມ. ໂດຍ ໂດຍ. ໝາກສົ້ມນີ້ເນາະ. ໂດຍ. ໂອ້ ບໍ່ແມ່ນສົມ ກໍຄືພໍ່ໃຫຍ່ສົ້ມ ຫຼືວ່າລຸງສົ້ມ. ໂດຍ. ເນາະພີ່ນ້ອງ. ໂດຍ. ຕົວ ສ ໄມ້ໂທ ຕົວ ມ ສົ້ມ. ໂດຍ. ເນາະ ອາຍຸປະມານ 62 63 ປີ. ໂດຍ ໂດຍ ພີ່ນ້ອງ. ໂດຍ. ເອົາລະລຸງ ສຳລັບຄລິບນີ້ ບ່າວພອນ ໂດຍ ຂໍຈົບຄລິບກ່ອນເດີ. ໂດຍ ໂດຍ. ມື້ໜ້າມື້ໃນຈັ່ງຊິມາໃໝ່ເດີ. ໂດຍ ໂດຍ. ສະບາຍດີ. ສະບາຍດີ. ເຮັດຫຍັງແມ່ເຖົ້າ? ລ້ຽງງົວ. ລ້ຽງງົວໃນກາງບ້ານເນາະ. ໂດຍ. ໂອ້ ສະບາຍດີ ຂະໜົມ ສະບາຍດີ. ພໍໄດ້ກິນເນາະ. ໂອ້ ງົວຈັກໂຕອັນນັ້ນ? ງົວສີ່ຫ້າໂຕຢູ່ໂຄກ. ໂອ້ ຄວາຍກໍສີ່ໂຕ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກໍຕ້ອງຂໍຂອບພະຄຸນແມ່ຢູ່ທາງສະກົນນະຄອນເນາະພີ່ນ້ອງ ທີ່ສົ່ງເງິນໃຫ້ບ່າວພອນ 1000 ບາດ ເພື່ອມາຊື້ເຄື່ອງຊື້ຂອງໃຫ້ລຸງສົມເນາະ. ທີແລກທາງແມ່ເພິ່ນກໍບອກວ່າຢາກໃຫ້ຊື້ຜ້າບັດ ພວກມຸ້ງ ພວກເກີບ ພວກເຂົ້າສານເນາະພີ່ນ້ອງ. ແລະທີນີ້ແຫຼະທາງບ່າວຍາເພິ່ນກໍຈະເປັນຄົນຊື້ນະ ບ່າວພອນກໍເລີຍໃຫ້ເພິ່ນຊື້ສ່ວນນັ້ນເນາະ. ບ່າວພອນກໍເລີຍຊື້ສ່ວນນີ້ໃຫ້ເພິ່ນເນາະພີ່ນ້ອງເນາະ. ແລະກະທາງລຸງສົມເພິ່ນບອກວ່າຄວາມຝັນຂອງເພິ່ນກໍຄືຢາກມີທີ່ເປັນຂອງຕົວເອງ ຢາກມີເຮືອນ ແລ້ວກໍຢາກມີໄຟ ຢາກມີນ້ຳບາດານ ຫ້ອງນ້ຳເນາະພີ່ນ້ອງເນາະ. ເພາະວ່າຕອນນີ້ກໍອາໄສຢູ່ນຳເຂົາເຈົ້າເນາະພີ່ນ້ອງ ອາໄສທີ່ຂອງເຂົາເຈົ້າຫັ້ນແຫຼະເນາະ. ຖ້າວ່າມີຜູ້ໃຫຍ່ໃຈດີທ່ານໃດຢາກຊ່ອຍເພິ່ນກໍຍິນດີຫຼາຍໆເດີເນາະ. ເຊິ່ງຊ່ອງບ່າວພອນກໍຈະມາເປັນສະພານບຸນໃຫ້ເນາະພີ່ນ້ອງເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນ. ດຽວຕິດຕາມ EP ຕໍ່ໄປເນາະພີ່ນ້ອງ ວ່າທາງລຸງສົມຈະມີຂ່າວດີອີ່ຫຍັງ ດຽວບ່າວພອນຈະມາແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນອີກເທື່ອໜ້າເນາະ. ເອົາລະພີ່ນ້ອງ ໄປກ່ອນເດີ. ສະບາຍດີ ແລະ ສະຫວັດດີ.